ເວລາເຮັດວຽກເຮືອນ ກໍຈະເອົາລູກຂີ່ຫຼັງໄວ້. ຢູ່ທາງດ້ານຫຼັງຂອງຜ້າເປ້ລູກນັ້ນ ກໍຈະມີການປັກເສ້ວລວດລາຍຕ່າງ ທີ່ສື່ຄວາມໝາຍອວຍພອນໃຫ້ແກ່ລູກ. ເສັ້ນໄໝທີ່ໃຊ້ປັກເສ້ວເຮັດໃຫ້ລວດລາຍນູນຂຶ້ນມາຢ່າງສວຍງາມ. ຂ້ອຍຊື່ ໄກຕີ ຈັນສົມບັດ ກຳລັງສຶກສາຢູ່ປະເທດຈີນ. ຕອນນີ້ອາຈານ ຫຼານລິນ ກຳລັງສອນຂ້ອຍປັກເສ້ວຮູບດອກໄມ້ປະຈຳຊາດລາວເຮົາ ນັ້ນກໍຄືດອກຈຳປາ. ຢູ່ປະເທດລາວເຮົາກໍມີສິລະປະການປັກເສ້ວເຊັ່ນກັນ. ພໍໄດ້ເຫັນລວດລາຍປັກເສ້ວພື້ນນີ້ ທີ່ເປັນຮູບຊ້າງ ແລະ ດອກຈຳປາອັນເປັນເອກະລັກຂອງລາວ ກໍຮູ້ສຶກຜູກພັນ ແລະ ອົບອຸ່ນໃຈຫຼາຍ. ນີ້ແມ່ນຜົນງານໃນປີ 2021 ທີ່ພວກເຮົາຮ່ວມມືກັບຊ່າງປັກເສ້ວລາວສ້າງຂຶ້ນ ເພື່ອສະຫຼອງວັນສ້າງຕັ້ງສາຍພົວພັນທາງການທູດຈີນລາວຄົບຮອບ 60 ປີ. ການປັກເສ້ວເຜົ່າຈວງແມ່ນວັດທະນະທຳຂອງເຜົ່າຈວງ ທີ່ມີປະຫວັດສາດຍາວນານນັບພັນປີ. ແຕ່ເຄີຍມີໄລຍະໜຶ່ງ ທີ່ຄົນໜຸ່ມສາວເລີ່ມຫັນໄປສົນໃຈສິ່ງອື່ນຫຼາຍຂຶ້ນ, ຈຶ່ງເຮັດໃຫ້ການປັກເສ້ວເຜົ່າຈວງເກືອບຈະສູນຫາຍໄປ. ແລ້ວປັດຈຸບັນເດ? ອາຈານ ຫຼານລິນ ບໍ່ພຽງແຕ່ເປັນຜູ້ສືບທອດການປັກເສ້ວເຜົ່າຈວງເທົ່ານັ້ນ, ແຕ່ຍັງເປັນຜູ້ແທນສະພາປະຊາຊົນແຫ່ງຊາດຈີນອີກດ້ວຍ. ຂ້ອຍຢາກຮູ້ແທ້ວ່າເພິ່ນເຮັດແນວໃດໃຫ້ທຸກຄົນຫັນມາຮັກສັນຍາລັກທາງວັດທະນະທຳອັນເກົ່າແກ່ນີ້. ມໍລະດົກວັດທະນະທຳນາມມະທຳຕ້ອງຖືກນຳມາໃຊ້ໃນຊີວິດປະຈຳວັນຍຸກໃໝ່, ນັ້ນຈຶ່ງຈະເປັນການສືບທອດ ແລະ ອະນຸລັກທີ່ດີທີ່ສຸດ. ຫຼັງຈາກໄດ້ເປັນຜູ້ແທນສະພາ, ຂ້ອຍໄດ້ສະເໜີແນວທາງຕໍ່ລັດກ່ຽວກັບການສືບທອດ ແລະ ພັດທະນາມໍລະດົກວັດທະນະທຳ ເພື່ອຊຸກຍູ້ໃຫ້ການປັກເສ້ວເຜົ່າຈວງໄດ້ຮັບການສືບທອດ ແລະ ປົກປັກຮັກສາທີ່ດີຂຶ້ນ. ນັກອອກແບບຂອງພວກເຮົາ ມີຕັ້ງແຕ່ລຸ້ນເກົ່າຈົນເຖິງລຸ້ນໃໝ່ ໄດ້ເຂົ້າຮ່ວມໃນການອອກແບບຜະລິດຕະພັນ ເພື່ອສ້າງສັນຜົນງານປັກເສ້ວທີ່ຖືກໃຈໄວໜຸ່ມຫຼາຍຂຶ້ນ. ພາຍໃຕ້ການສະໜັບສະໜູນຂອງລັດຖະບານທ້ອງຖິ່ນ, ອາຈານ ຫຼານລິນ ໄດ້ສ້າງຕັ້ງສູນຫັດຖະກຳປັກເສ້ວເຜົ່າຈວງຂຶ້ນ. ບ່ອນນີ້ບໍ່ພຽງແຕ່ເປັນຖານການສືບທອດວັດທະນະທຳທີ່ສຳຄັນ, ແຕ່ຍັງສ້າງວຽກເຮັດງານທຳໃຫ້ຄົນໃນທ້ອງຖິ່ນນຳ. ເອື້ອຍ, ເປັນຫຍັງເຈົ້າຈຶ່ງເລືອກມາເຮັດວຽກປັກເສ້ວ? ຍ້ອນວ່າເຮັດຢູ່ເຮືອນກໍສາມາດປັກເສ້ວໄປນຳ ແລະ ເບິ່ງແຍງຄອບຄົວໄປພ້ອມກັນໄດ້. ແຖມແຕ່ລະເດືອນຍັງມີລາຍຮັບປະມານ 3000 ຫາ 4000 ຢວນ. ພວກເຮົາໄດ້ຝຶກອົບຮົມຟຣີໃຫ້ແມ່ຍິງກວ່າ 2000 ຄົນແລ້ວ. ພວກເຂົາສາມາດເຮັດວຽກຢູ່ບ້ານໄດ້ຢ່າງຄ່ອງຕົວ, ມີລາຍຮັບເພີ່ມຂຶ້ນ ແລະ ຊີວິດການເປັນຢູ່ກໍດີຂຶ້ນ. ແບບນີ້ເສັ້ນທາງການສືບທອດຈຶ່ງຈະກວ້າງຂວາງຍິ່ງຂຶ້ນ. ດີຫຼາຍເລີຍ. ສິ່ງນີ້ເຮັດໃຫ້ຂ້ອຍຄິດຮອດບ້ານເກີດຢູ່ປະເທດລາວ. ການປັກເສ້ວແບບດັ້ງເດີມຢູ່ທີ່ນັ້ນ ກຳລັງປະເຊີນກັບຜົນກະທົບຈາກອຸດສາຫະກຳສະໄໝໃໝ່ ແລະ ຄົນທີ່ເຮັດວຽກປັກເສ້ວດ້ວຍມືກໍນັບມື້ນັບໜ້ອຍລົງ. ວຽກງານປັກເສ້ວຂອງລາວເຮົາ ກໍສາມາດຮຽນຮູ້ແນວຄິດການບໍລິຫານຈັດການຈາກຈີນໄດ້. ນີ້ແມ່ນຂອງທີ່ລະນຶກສຳລັບແຂກໃນງານແຂ່ງຂັນກາຍະກຳໂລກຄັ້ງທີ 45 ທີ່ລັດຖະບານນານໜິງຈັດຂຶ້ນ. ສ່ວນຜົນງານຊິ້ນນີ້ໄດ້ໄປວາງສະແດງຢູ່ງານສິລະປະທີ່ຮົງກົງ. ພໍວາງສະແດງປຸບກໍມີນັກສະສົມສັ່ງຊື້ທັນທີ. ສືບທອດບົນພື້ນຖານການປະດິດສ້າງ, ຜະລິດຕະພັນເຫຼົ່ານີ້ໄດ້ກ້າວອອກຈາກຈີນໄປສູ່ລະດັບໂລກຢ່າງຕໍ່ເນື່ອງ. ຈາກຊ່າງປັກເສ້ວໃນຄອບຄົວສູ່ການເປັນຜູ້ແທນສະພາ, ຈາກການສືບທອດສີມືສູ່ການເປັນກະບອກສຽງໃຫ້ປະຊາຊົນ, ຈາກໂຮງປັກເສ້ວໃນພູເລິກສູ່ເວທີສາກົນ. ອາຈານ ຫຼານລິນ ໄດ້ໃຊ້ເຂັມ ແລະ ໄໝຖັກທໍ ໂສມໜ້າໃໝ່ໃຫ້ກັບການຟື້ນຟູຊົນນະບົດ, ເຮັດໃຫ້ທົ່ວໂລກໄດ້ສຳຜັດກັບສະເໜ່ອັນເປັນເອກະລັກຂອງການປັກເສ້ວເຜົ່າຈວງ. ຫວັງວ່າຈະໄດ້ເຫັນຜົນງານປັກເສ້ວເຜົ່າຈວງງາມແບບນີ້ຢູ່ປະເທດລາວຫຼາຍຂຶ້ນ.